ຫົວໜ້າພະແນກໂຍທາທິການ ແລະ ຂົນສົ່ງແຂວງສະຫວັນນະເຂດ ຈະນຳເອົາຮ່າງລາຍງານການເມືອງຂອງກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ໄປຜັນຂະຫຍາຍ ແລະ ຈັດຕັ້ງປະຕິບັດໃນຊຸມປີຕໍ່ໜ້າໃຫ້ປາກົດຜົນເປັນຈິງ. ສະຫາຍ ຄຳຜອງ ສົມວິຈິດ ກຳມະການພັກແຂວງ, ເລຂາຄະນະພັກຮາກຖານ, ຫົວໜ້າພະແນກໂຍທາທິການ ແລະ ຂົນສົ່ງແຂວງສະຫວັນນະເຂດ ໄດ້ໃຫ້ສຳພາດຜ່ານສື່ມວນຊົນ ເນື່ອງໃນໂອກາດເຂົ້າຮ່ວມກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວວ່າ ຮູ້ສຶກດີໃຈ ແລະ ພາກພູມໃຈ ທີ່ໄດ້ເຂົ້າຮ່ວມກອງປະຊຸມໃນຄັ້ງນີ້, ເຊິ່ງເຫັນໄດ້ວ່າກອງປະຊຸມແມ່ນຊຸດທີ່ມີຄວາມໝາຍ, ຄວາມສຳຄັນຂອງພັກ, ຂອງຊາດເຮົາ. ຜ່ານການຮັບຟັງບົດລາຍງານການເມືອງ, ເຫັນວ່າເປັນໂຄງຮ່າງທີ່ມີຄວາມໝາຍສຳຄັນ ແລະ ເປັນຍຸດທະສາດທີ່ພັກຂອງພວກເຮົາຈະໄດ້ເປັນບ່ອນອີງ, ເປັນເຂັມຊີ້ທິດເຍືອງທາງ, ເປັນທວນໄຟທີ່ເຍືອງທາງໃຫ້ພວກເຮົາຈັດຕັ້ງປະຕິບັດໃນຊຸມປີຕໍ່ໜ້ານີ້. ສະນັ້ນ, ສຳລັບຂະແໜງການໂຍທາທິການ ແລະ ຂົນສົ່ງແຂວງສະຫວັນນະເຂດຂອງພວກເຮົາ, ຫຼັງຈາກສຳເລັດກອງປະຊຸມໃນຄັ້ງນີ້, ຈະນຳເອົາໄປຜັນຂະຫຍາຍ ແລະ ເປັນບ່ອນອີງໃນການຈັດຕັ້ງປະຕິບັດເຂົ້າໃນວຽກງານພັດທະນາພື້ນຖານໂຄງລ່າງພາຍໃນແຂວງສະຫວັນນະເຂດ. ວ່າເປັນນິມິດໝາຍ ຫຼືວ່າເປັນສິ່ງສຳຄັນຫຼາຍເນາະ. ສະນັ້ນ ຜ່ານການຮັບຟັງການບົດລາຍງານການເມືອງເນາະ, ຮ່າງລາຍງານການເມືອງທີ່ທາງປະທານກອງປະຊຸມໄດ້ຜ່ານໄປ ເຫັນວ່າເປັນໂຄງຮ່າງທີ່ມີຄວາມໝາຍຄວາມສຳຄັນ ແລະ ເປັນຍຸດທະສາດເນາະ ທີ່ພັກພວກເຮົາຈະໄດ້ເປັນບ່ອນອີງ, ເປັນເຂັມຊີ້ທິດເຍືອງທາງເນາະ, ເປັນທວນໄຟທີ່ເຍືອງທາງໃຫ້ພວກເຮົາຈັດຕັ້ງປະຕິບັດໃນຊຸມປີໃນຕໍ່ໜ້ານີ້. ສະນັ້ນ ສຳລັບຂະແໜງການ ໂຍທຂ ສະຫວັນນະເຂດຂອງພວກເຮົາເນາະ, ຫຼັງຈາກສຳເລັດກອງປະຊຸມໃນຄັ້ງນີ້ ກະຄາດວ່າຈະນຳໄປຜັນຂະຫຍາຍເນາະ ແລະ ກະເປັນບ່ອນອີງໃນການຈັດຕັ້ງປະຕິບັດເນາະ ເຂົ້າໃນວຽກງານພັດທະນາພື້ນຖານໂຄງລ່າງ ໂດຍສະເພາະແມ່ນໃນແຂວງສະຫວັນນະເຂດ. ໃນໂອກາດເຂົ້າຮ່ວມກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ, ຂໍອວຍພອນໄຊອັນປະເສີດໃຫ້ບັນດາຜູ້ແທນ, ການນຳພັກລັດ ແລະ ແຂກຜູ້ມີກຽດທຸກຄົນ ມີສຸຂະພາບແຂງແຮງ ແລະ ຂໍໃຫ້ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ປະສົບຜົນສຳເລັດຢ່າງສະຫງ່າງາມ. ໄປທີ່ພິທີເປີດຫ້ອງການປະສານງານເລັກບວກລາວເກົາຫຼີ ປະຈຳແຂວງຜົ້ງສາລີ. ການເປີດຫ້ອງການປະສານງານດັ່ງກ່າວ ແມ່ນເພື່ອປະເມີນສາເຫດຂອງການທຳລາຍປ່າໄມ້ ແລະ ການເຮັດໃຫ້ປ່າໄມ້ເສື່ອມໂຊມທີ່ມີຜົນກະທົບຕໍ່ພື້ນທີ່ເປົ້າໝາຍຂອງການ ເພື່ອເກັບກຳຂໍ້ມູນທາງດ້ານເສດຖະກິດສັງຄົມຂອງແຂວງ ແລະ ບັນດາເມືອງຂອງແຂວງຜົ້ງສາລີ, ເພື່ອເກັບກຳຄວາມຄິດເຫັນ ທັດສະນະຂອງພາກສ່ວນທີ່ກ່ຽວຂ້ອງຢູ່ໃນຂັ້ນທ້ອງຖິ່ນ ຕໍ່ກັບສາເຫດຂອງການທຳລາຍປ່າໄມ້ ແລະ ເຮັດໃຫ້ປ່າໄມ້ເສື່ອມໂຊມ, ລວມທັງຜົນກະທົບ ແລະ ແນວໂນ້ມການປ່ຽນແປງໃນອະນາຄົດ, ຈັດລະດັບສາເຫດຂອງການທຳລາຍປ່າໄມ້ ແລະ ເຮັດໃຫ້ປ່າໄມ້ເສື່ອມໂຊມ ແລະ ເພື່ອວິເຄາະຫາສາເຫດ ຜົນຕົ້ນຕໍຂອງແຕ່ລະສາເຫດການທຳລາຍປ່າໄມ້ ເຮັດໃຫ້ປ່າໄມ້ເສື່ອມໂຊມ, ລວມທັງປະເມີນຄວາມສາມາດ, ຄວາມພ້ອມ ແລະ ຄວາມຕ້ອງການຂອງທ້ອງຖິ່ນໃນການແກ້ໄຂບັນຫາດັ່ງກ່າວ. ຈາກນັ້ນ, ທັງສອງຝ່າຍມີຄຳເຫັນຕໍ່ພິທີ ພ້ອມທັງນຳສະເໜີກ່ຽວກັບໂຄງການເລດລາວເກົາຫຼີຢູ່ແຂວງຜົ້ງສາລີ ແລະ ຜູ້ເຂົ້າຮ່ວມ ປະກອບຄຳຄິດຄຳເຫັນຢ່າງກົງໄປກົງມາ, ພ້ອມທັງເປີດປ້າຍ ແລະ ຕັດແຖບຜ້າຢ່າງເປັນທາງການ. ໂອກາດນີ້, ກົມປ່າໄມ້ ສ ເກົາຫຼີ ມອບລົດກະບະໃຫ້ພະແນກກະສິກຳ ແລະ ສິ່ງແວດລ້ອມແຂວງຜົ້ງສາລີ ຈຳນວນສອງຄັນ, ລວມມູນຄ່າທັງໝົດ 108,000 ໂດລາຕື່ມອີກ. ໃນຕອນບ່າຍຂອງວັນດຽວກັນນັ້ນ, ຄະນະທີມງານ ແລະ ຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມແຂວງ, ຫົວໜ້າຂະແໜງປ່າໄມ້ ໄດ້ເຂົ້າພົບທ່ານ ພອນໄຊ ອ່ອນສາ ກຳມະການປະຈຳພັກແຂວງ, ຮອງປະທານຄະນະກຳມະການປົກຄອງແຂວງ, ຜູ້ຊີ້ນຳຂົງເຂດເສດຖະກິດ ພ້ອມດ້ວຍຄະນະ. ໂອກາດນີ້ທ່ານ ດໍລໍ ຊາຈຸນຮີ ໄດ້ແຈ້ງ ແລະ ເຄື່ອນໄຫວໃນຄັ້ງນີ້ ເພື່ອປຶກສາຫາລືກ່ຽວກັບການຮ່ວມມື ແລະ ກິດຈະກຳໂຄງການທີ່ຈະໄດ້ຈັດຕັ້ງປະຕິບັດໃນແຂວງຜົ້ງສາລີ, ນຳສະເໜີຮູບແບບ ແລະ ແຜນລົງເກັບກຳຂໍ້ມູນສາເຫດການທຳລາຍປ່າໄມ້ ແລະ ເຮັດໃຫ້ປ່າໄມ້ເສື່ອມໂຊມ, ລວມທັງຂໍ້ມູນເສດຖະກິດສັງຄົມ. ໂອກາດນີ້ ທ່ານ ພອນໄຊ ອ່ອນສາ ກຳມະການປະຈຳພັກແຂວງ, ຮອງປະທານຄະນະກຳມະການປົກຄອງແຂວງ, ຜູ້ຊີ້ນຳຂົງເຂດເສດຖະກິດ ໄດ້ສະແດງຄວາມຍົກຍໍຊົມເຊີຍຕໍ່ກັບບັນດາທີມງານ ໄດ້ມາເຄື່ອນໄຫວເຮັດວຽກຢູ່ແຂວງຜົ້ງສາລີໃນຄັ້ງນີ້ ແມ່ນສະແດງເຖິງເອົາໃຈໃສ່ຄວາມເປັນຫ່ວງເປັນໃຍ, ໂດຍສະເພາະແມ່ນເພື່ອຊຸກຍູ້ວຽກງານກະສິກຳ ແລະ ສິ່ງແວດລ້ອມແຂວງ.